ລັດແບບນີ້ເດ້ພໍ່ ສະລັດແບບນີ້ໄດ໋. ໂອ້ ສະລັດແບບນີ້ ເຂົາບໍ່ໄດ້ລົງບ່ອນນີ້ນະພີ່. ຂ້ອຍເຫັນເຂົາມາແບບນັ້ນ ມັນເມືອລົງບໍ່? ເຫັນຊຸດນີ້ໄດ້ມີແຕ່ຮອຍລົດໄປທາງນັ້ນ. ບໍ່ໄປເສັດ. ສະບາຍເນາະ ເຮັດຕອນໃຫຍ່ໆໂລດ ເຮັດຕອນໃຫຍ່ ຮອດທາງຍ່າງ ໄປທາງພຸ້ນບໍ່? ໄຫຼລົງມາເນາະ. ໂອ້ ມາບັດນີ້ຄືເກົ່າແລ້ວບັດນີ້. ໂອ້ ໜ້າຝົນຕ່າງດອກ ຕົກປາຍມືເນາະ. ແລ້ວກໍວັນທີ 15 ຈົນຮອດວັນທີ 16 ຝົນຕົກເນາະ. ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ເດີນທາງມາທາງບ້ານໜອງຍວນເດີພີ່ນ້ອງເດີ. ກໍບໍ່ໄດ້ເຂົ້າມາຖ່າຍເພິ່ນ ໜ້າຈະ 2 ອາທິດແລ້ວພີ່ນ້ອງ ກໍເລີຍເຂົ້າມາອັບເດດເນາະ. ກໍບໍ່ໄດ້ຮັບສະພານບຸນຫຍັງດອກ ມາງວດນີ້ພີ່ນ້ອງ ມີແຕ່ໄປຢ້ຽມເພິ່ນ. ເຊິ່ງ FC ກໍຕິດຕໍ່ເຂົ້າມາຢູ່ຊ່ວງຕົ້ນໆເດືອນພີ່ນ້ອງ ວ່າຢາກໃຫ້ຝາກເງິນເປັນສະພານບຸນໄປໃຫ້ນ້ອງເພິ່ນແດ່. ເຊິ່ງຊ່ວງນັ້ນຝົນຕົກໜັກ ບ່າວຈອຍກໍບໍ່ໄດ້ຮັບເນາະ ກໍບໍ່ໄດ້ບອກເພິ່ນວ່າຝາກເງິນໄວ້ນຳກ່ອນໄດ້ບໍ່ ຫຼັງຈາກໝົດຝົນໝົດພາຍຸແລ້ວຈັ່ງໄປໃຫ້ເດີ. ເພິ່ນກໍບໍ່ໄດ້ເວົ້າຫຍັງຫຼາຍເນາະ ມີແຕ່ເຮົາວ່າຊ່ວງນີ້ພາຍຸເຂົ້າ ເຮົາເຂົ້າມາບໍ່ໄດ້ພີ່ນ້ອງ ຖ້າມື້ໃດພາຍຸໝົດ ເຮົາຈັ່ງຕິດຕໍ່ເພິ່ນກັບໄປອີກເນາະ. ກໍເລີຍບໍ່ໄດ້ຕິດຕໍ່ເພິ່ນເລີຍພີ່ນ້ອງ ຫຼັງຈາກອອກໄປມື້ໜ້າຈັ່ງຕິດຕໍ່ເພິ່ນໃໝ່ເນາະ. ກໍເລີຍມາງວດນີ້ ກໍເລີຍມາຢ້ຽມຢາມນ້ອງລາວເພິ່ນເນາະ ເພາະວ່າງວດກ່ອນກໍເພິ່ນໂທມາວ່າແມ່ບໍ່ສະບາຍພີ່ນ້ອງ ຕອນຊ່ວງ ໜ້າຈະຊ່ວງວັນທີ 8 ທີ 9 ນີ້ແຫຼະ ວັນທີນີ້ແຫຼະພີ່ນ້ອງເນາະ ແມ່ບໍ່ສະບາຍວ່າ ບ່າວຈອຍກໍບໍ່ຮູ້ຊິຊ່ອຍເພິ່ນໄດ້ຈັ່ງໃດເນາະ. ງວດກ່ອນໆນັ້ນກໍເອື້ອຍເພິ່ນໂທມາວ່າລູກລາວບໍ່ສະບາຍ ບ່າວຈອຍກໍບໍ່ຈັກລະແນວຊິວ່າພີ່ນ້ອງ ຢູ່ໃນເນາະ ຢູ່ເລິກ ນີ້ເຫັນບໍ່ ເສັ້ນທາງເຂົ້າມາພີ່ນ້ອງ ກໍຍາກເຕີບຫັ້ນລະ ແຕ່ວ່າເຮົາບໍ່ໄດ້ຂົນຫຍັງມາແລ້ວ ມັນພໍໄປໄດ້ພີ່ນ້ອງ. ກໍລົດບ່າວຈອຍກໍຍັງທັນໄດ້ເຊັກລາຍລະອຽດ ເພາະວ່າຍັງບໍ່ໄດ້ປ່ຽນເປັນຢາງໜາມເນາະ ເປັນລໍ້ໜາມ ລໍ້ຕີນໜາມເຂົ້າຊົນນະບົດໂດຍສະເພາະນະພີ່ນ້ອງ ມັນຍັງເປັນຕີນກຶ່ງທາງຢາງ ກຶ່ງທາງຕົມຢູ່. ເມື່ອກີ້ນີ້ກໍສະບັດທ້າຍບັກແຮງໜຶ່ງ ສາວຜູ້ໄທຈົນຕົກໃຈພີ່ນ້ອງເອີຍ. ໂອເຄເນາະ ເຂົ້າໄປຕິດຕາມຮັບຊົມນຳບ່າວຈອຍເນາະພີ່ນ້ອງເນາະ ແລ້ວກໍໄປອັບເດດວິຖີຊີວິດຊ່ວງນີ້ເພິ່ນເປັນໃດ ຄອບຄົວເພິ່ນເນາະພີ່ນ້ອງເນາະ. ລົງມາຍ່າງກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ ບ່າວຈອຍລາວຄຶ່ງບໍ່ຢາກແພ້ ມັນເປັນຂຸມເປັນເນີນໄປ ຕາຍບັດນີ້ ແນວໃດ ພິລຶກ ມັນຄືເຊາະກະເດັກກະດໍແທ້ເນາະ. ນັ້ນນະ ພີ່ນ້ອງເອີຍ ໜຶ່ງມັນເຊາະ ສອງມາກໍມັນຊິເຈື່ອນມັນ. ໂອ້ ໄປ ໄປ ຂຶ້ນເລີຍບໍ່? ຂຶ້ນເລີຍນະ ທາງແນ່ໄດ໋. ເອົາແຮວ ມັນກະໂດດລົງຕະຫຼອດເລີຍ ຈັ່ງຊິເອົາໂດດເດ້ເນາະ ເບິ່ງອັນລົດໄດ້ບໍ່ຄືສູງເລີຍ. ຂີ່ວິບາກດີກວ່ານີ້ລະຫວາ. ນີ້ແຫຼະເຫດຜົນທີ່ຈະເຂົ້າມານອນນະ ມາກັບໝູ່ລະນອນເລີຍ ມັນຈັ່ງບໍ່ລຳບາກເຈົ້າ. ເສັ້ນທາງບາດນີ້ມັນຂີ່ຄົນດຽວ ມັນບໍ່ເໝາະໄປຊ້ອນສອງແລ້ວ ທາງຍາກເກີນແລ້ວ. ແບບຂີ້ດິນຫາຍໄປໝົດເລີຍ ບົດນີ້ເນາະ ມີແຕ່ຂີ້ ມັນເຊາະເອົາໄປໝົດເລີຍ. ນ້ຳຝົນຕົກໜັກເດ້ ຕົກເປັນອາທິດພຸ້ນເນາະ 2 ອາທິດພຸ້ນເນາະ ໂຫດເກີນ. ອັນບໍ່ເພື່ອນນັ້ນ ຄົນທົ່ວໄປທາງເມືອງ. ກວ່າ. ບໍ່ ຖັງທຳມະດາ ທຳມະດາ. ກະວ່າມັນກະຄ່ອຍລົງເດີ ໄປໄດ້ ໄດ້ ໄປໄດ້ຄື ເອົານີ້ລະ ແຕ່ວ່າແຫ້ວອອກກ່ອນໄດ້ ເອົາ. ໂອ້ ເຂົາລັດບັດນີ້ໄດ້ເພາະນີ້ ເຂົາລັດບັດນີ້ໄດ້. ລົງກ່ອນ ເຂົາລັດບັດນີ້. ໂອ້ ເຂົາລັດບັດນີ້ ເຂົາບໍ່ໄດ້ລົງບ່ອນນີ້ນະ ພີ່. ເຮົາບໍ່ຮູ້ແລ້ວ ເຮົາລົງ. ຂ້ອຍເຫັນເຂົາມາບັດນັ້ນ ມັນເມືອລ່ອງບໍ່? ເຈົ້າມາ ເຈົ້າເຫັນມື້ໃດນະ? ເຫັນຊຸດນີ້ໄດ້ມີແຕ່ຮອຍລົດໄປທາງນັ້ນ. ໂອ້ຍເດ້ ໄປລົງໄປວິດເຊ. ປາດຕິ ໂຫດເລີຍທາງພີ່ນ້ອງ. ເນາະ ປິ່ນກ້ອງມາໃສ່. ປາດຕິເນາະ ໄປຈ່ອງທາງຫຼັງ. ນ້ຳຫົວປູເນາະ ມັນກໍ ເລີຍລົງມາໄດ້ເສີຍ. ກຳເບຣກໝົດ ເບຣກຕີນ ເບຣກມື ຄົບ ກຳກຶກ. ແມ່ນແຕ່ເບຣກເຮົາລອຍເນາະ. ເບຣກນີ້ລອຍສຸດ. ເບຣກປ່ຽນໝົດແລ້ວ ເບຣກສະເຕີຄົບຊຸດ ຍັງແຕ່ຢາງຫຼັງຢາງໜ້າໃໝ່. ຢູ່ທາງຫຼັງກໍບໍ່ໄດ້ເຮັດ ບໍ່ໄດ້ຈ້ອງເດ້. ບໍ່ໃຫ້ລົງກ່ອນບໍ່? ອໍ ຊິໄປແນວໃດເຮີ້ຍ? ເຈົ້າກໍລົງຍາກແລ້ວເນາະ. ກໍໄປຜູ້ດຽວກໍມີຈັກຫົນທາງໄປຫັ້ນນະ. ຄ່ອຍໆໄດ໋ ໄປ ຄ່ອຍໄດ໋. ໂອ້ຍ ຕາຢ້ານເດ້ ຄ່ອຍເດີ ພາດໜ້ອຍໜຶ່ງກໍແມ່ນໄປ. ໂອ້ ພີ່ນ້ອງເອີຍ ຄືທາງໄປບ້ານເຂົາເຈົ້າຢູ່ບໍ່? ທາງໄປນາກໍຍັງ ເດ້ ເຂົາລັດແບບນີ້ເດ້ພໍ່ເອີຍ ນະ ເຂົາໄປແບບນີ້ເດ້ ມາຫາເພິ່ນວ່າຊື້ ເຮົາບໍ່ເຄີຍໄປເດ້. ເຂົາລັດຊອກໆແຊກໆໄດ໋ເຂົານະ ໄປ ນີ້ ສູ້ໆ. ບໍ່ໄດ້ໄປໃຫ້ເພິ່ນ ບໍ່ໄດ້ໄປໃຫ້ເພິ່ນ ບໍ່ໄປໃຫ້ເພິ່ນ ທາງໃຫ້ມີໄມ່ໄປເວີຍ. ໄປເລີຍ ເສັດ. ໂອ້ຍ ໄປລ້າງເທົ້າກ່ອນ. ເນີ້ຍ ມາຮອດຄົນງາມແລ້ວ. ສະບາຍດີແລ້ວແມ່? ສະບາຍດີ. ຄືຈ່ອຍລົງ ຜອມລົງ ໄປທຳງານນັ້ນພຸ້ນເນາະ. ງາມຂຶ້ນບໍ່ ຫຼືຜອມລົງ? ຜອມລົງ ແລ້ວກໍດູດີ. ພໍດີຫຸ່ນເນາະ. ແມ່ນບໍ່? ຜອມລົງເນາະ. ຜອມລົງ ເພາະວ່າໄປຮັບຈ້າງ ເພິ່ນວ່າຮັບຈ້າງອັນໄມ້ຢູຄາ. ສະບາຍດີ FC ທາງແຟນເພຈແດ່. ສະບາຍດີ. ໂອ້ ນີ້ນ້ອງຍົນພີ່ນ້ອງ ມາຮອດມາເຖິງນ້ອງຍົນແລ້ວ. ໄດ້ລະ 2 ທິດບໍ່ໄດ້ເຂົ້າມາ ຕັ້ງແຕ່ ໂອ້ 2-3 ທິດພຸ້ນໄດ໋. ຕັ້ງແຕ່ ມື້ນີ້ມາຮອດນ້ອງຍົນແລ້ວພີ່ນ້ອງ. ສວຍ ສວຍ ສວຍ. ໂອ້ ມື້ນີ້ສວຍງາມແລ້ວມື້ນີ້. ໄດ້ເລື່ອງ. ມີຖົງເຂົ້າແປ້ງ. ຖົງເຂົ້າແປ້ງບໍ່? ຖົງເຂົ້າແປ້ງກໍມີຈັກຢ່າງຫັ້ນແຫຼະ ມີແຕ່ ນີ້ ນີ້ ເທົ່ານີ້ແຫຼະນີ້. ນີ້ ໂອ້ ເພິ່ນໃຊ້ຄຣີມສະໄໝແຕ່ກ່ອນແຕ່ກີ້ພຸ້ນເດ້ນີ້ເດ້. ຄຣີມຕັ້ງແຕ່ ເບິ່ງກ່ອນ ໂອ້ ຄຣີມນີ້ຕັ້ງແຕ່ອັນນັ້ນພຸ້ນເດ້ນີ້ເດ້. ດົນແລ້ວໄດ້ຄຣີມນີ້ນະ. ຍັງແມ່ນ ຜອມລົງແຮງເຕີບເນາະ. ຕາສັນ. ເອົາ ໄປເກັບ. ເນາະ ເຫັນເອື້ອຍໄພເພິ່ນມື້ນີ້ ມາມື້ນີ້ກໍພີ່ນ້ອງເອີຍ ບໍ່ໄດ້ຂອງຕ້ອນຫຍັງຫຼາຍເດີພີ່ນ້ອງເດີ ເອົາໄກ່ໃຫ້ເພິ່ນໂຕໜຶ່ງ ເອົາມາຫຼາຍກໍຍາກທາງອີກ ແລ້ວກໍບໍ່ໄດ້ຮັບສະພານບຸນຄືເວົ້າຫັ້ນແຫຼະພີ່ນ້ອງ ເອົາເປັນວ່າງວດໜ້າຈັ່ງຮັບໃຫ້ເນາະ ງວດໜ້າອ້າຍຈັ່ງຮັບໃຫ້ເດີ. ໂດຍ. ແລ້ວກໍຊິອະທິບາຍ FC ດີໆວ່າ ໃຫ້ເມື່ອ ຊ່ວງໃດທີ່ພາຍຸບໍ່ເຂົ້າແຫຼະ ບ່າວຈອຍຈະເຂົ້າມາ ຄັນພາຍຸຝົນຕົກໜັກ ທາງຍາກແລ້ວເຂົ້າມາບໍ່ໄດ້. ອັນນີ້ອ້າຍຈອຍວ່າຈະເຂົ້າມານອນຢູ່ພີ້ແຫຼະ ແຕ່ວ່າທາງເອື້ອຍເຈົ້າຍັງບໍ່ໃຫ້ ຍັງບໍ່ອະນຸຍາດໃຫ້ເຂົ້າມານອນ ເພາະວ່າຊ່ວງນີ້ກໍຕົກເຢັນມາແລ້ວເປັນໄຂ້ຄູ່ມື້ ບ່າວຈອຍເອງກໍ. ຕົກເຢັນມາແລ້ວກໍບໍ່ສະບາຍພີ່ນ້ອງ ເອົາເປັນງວດໜ້າເຮົາຈັ່ງຮັບສະພານບຸນ. ດຽວບ່າວຈອຍຈະຖິ້ມ ຈະເອົາລາຍໄວ້ໃຫ້ FC ຕິດຕໍ່ເຂົ້າມາເນາະ ທ່ານໃດຢາກໃຫ້ບ່າວຈອຍເປັນສະພານບຸນໃຫ້ກັບນ້ອງຍອນເພິ່ນກໍຕິດຕໍ່ເຂົ້າມາໄດ້ພີ່ນ້ອງເນາະ. ກໍຄືເວົ້າຫັ້ນແຫຼະ ຖ້າຝົນບໍ່ຕົກທາງບໍ່ຍາກເຮົາເຂົ້າມາໃຫ້ໄດ້ ຖ້າຝົນຕົກທາງຍາກແລ້ວເຮົາຂໍເລື່ອນໄປເດີ. ໄປ. ໄປລ້າງໄກ່ ໄປລ້າງຢູ່ຫ້ວຍພຸ້ນແຫຼະພີ່ນ້ອງ. ຄິດວ່າໄຮ່ເພິ່ນຢູ່ໃກ້ ກໍໄຮ່ນ້ອງຍອນເຢິງບໍ່? ສະໄລມາເຢິງຕະບຶນ ເອີ ເອົາລະ ເສຍນຳ ເສຍເຢິງ ຈັກເວົ້າແນວໃດ ກະເສຍແລ້ວເປາະ ເພິ່ນຍິງສະໄລ ບືນແກ່ນບໍ່? ເອີ ເອີ ສາລີກໍບໍ່ມີ ບໍ່ຈັກເນາະ. ນ້ອງເພິ່ນມາລ້າງໄກ່ກໍຢູ່ນຳຫ້ວຍພຸ້ນເດ້ພີ່ນ້ອງເອີຍ ນ້ຳຫຼາຍເດ້. ນີ້ເຈົ້າປະໃສ່ຫີນນີ້ ຕະເມົານີ້ໂລດ. ເປີດເຮັດ. ເຮັດກິນນ້ຳ ຍາມນ້ຳຫຼາຍນີ້ສະບາຍຢູ່ດອກເຂົາເຈົ້າ. ລ້າງຜັກຢູ່ຫ້ວຍນີ້ເລີຍ ສະບາຍເນາະ ນ້ອງຍອນເນາະ. ລ້າງຜັກ ມີຜັກບົວ ລ້າງດີໆເດີ ຜັກບົວເດີ. ເຮັດກິນຄືກັນຢູ່ບໍ່ ຢູ່ເຮືອນກະ? ໂດຍ. ຕາຈ້າ. ເປັນສາວບ້ານປ່າພີ່ນ້ອງ. ແນມກ້ອງແດ່ ກົ້ມໜ້າຫຼາຍ. ນີ້ ແລ້ວ ລ້າງຜັກນະ. ແລ້ວບໍ່ ນ້ອງຍົນ? ແລ້ວ. ສະບາຍເນາະ ແປັບດຽວໜຶ່ງ ລ້າງເທົ່ານີ້ໜຶ່ງ ແລ້ວຮຽບຮ້ອຍ. ໂດຍ. ໄປ. ເອົາມາຕັດຢູ່ເຮືອນກໍໄດ້ ຫຼົກໆ ແລ້ວມາຕັດຢູ່ເຮືອນກໍໄດ້. ນີ້ລາວສ້ອມຢູ່ຕົວນີ້ເລີຍ ຢູ່ແຕ່ສວນພີ້ເລີຍ. ແນມກ້ອງແດ່. ມື້ນີ້ມັດຜົມຈຸກງາມເດ້ມື້ນີ້ໄດ໋. ຜົມຈຸກຜົມຈິກບໍ່ FC ວ່າ. ໂອ້ ແດດ ແດດ ແດດ. ພີ້ ປິ່ນໜ້າມາພີ້ ປິ່ນໜ້າເຂົ້າກ້ອງພີ້. ພວກ ພວກບໍ່? ຮູ້ຈັກຄືກັນເນາະພວກເນາະ. ເພິ່ນວ່າຮ້ອນ. ຕົ້ນໃຫຍ່ເດ້ ຫົວສີໄຄເພິ່ນກະ. ເອີ້ນຫຍັງເກາະ? ເອີ້ນໃໝ່ເດີ. ຕາແວນ. ຕາແວນ ພາສາລາວເດ້. ອ້າຍເວົ້າ ຫົວສີໄຄບາດນີ້. ລອງເວົ້າ ຫົວສີໄຄ. ຫົວສີໄຄ. ໄປ ຮຽນເວົ້າ ຈັກໜ່ອຍບໍ່ເປັນເລີຍພາສາລາວນີ້. ຫົວສີໄຄ ກິນກັບຕົ້ມໄກ່. ໂອ້ ບັກສີດາກັບຕົ້ນບັກ ໄດ້ອັດອັນນີ້ເນາະ. ໃຫ້ຈ້ອຍຂຶ້ນໄປນັ່ງເຮືອນຄົວນີ້ ນັ່ງຢູ່ນີ້ແຫຼະເນາະ ແຖວນີ້ແຫຼະ. ມື້ເຊົ້ານີ້ກິນເຂົ້າກັບຫຍັງມື້ເຊົ້ານີ້? ກິນບາດ. ກິນບາດ. ຈະບາດ. ໂອ້ຍ ກິນຜັກເພິ່ນວ່າ. ແອ້ມບໍ່ຈະບາດ? ຕັນແອ້ມແທ້ອາເມ. ກໍບໍ່ໄດ້ແຊບແລ້ວກິນຜັກ ບໍ່ມີຂອງກິນແລ້ວວ່າເນາະ. ຖາມໄດ້ເນາະເຮົາກໍ. ອ້າຍຂຶ້ນກ່ອນ ຈອດກ່ອນ. ເຮັດຕອນໃຫຍ່ໆໂລດ ເຮັດຕອນໃຫຍ່ໆໂລດ ຕາຕອນປູດໆໂລດ. ຕັດເຄິ່ງເລີຍບາດນີ້ ຕັດເຄິ່ງເລີຍ. ຍັງໄມ່ ເດີ ແນມກ້ອງນີ້ເດີ. ຍ້ອນແນມກ້ອງແດ່. ພໍ ພໍ ບໍ່ຕ້ອງ ພໍ ແປະ. ໝົດ ນ້ຳກະເດັນ. ນ້ອງຍ້ອນວ່າ ໃຫ້ຂ້ອຍພາໄປເກັບຜັກຍັງດີກວ່າມາເຮັດກິນເດ້. ຕຳຫຼາຍແທ້ບໍ່ໝາກເຜັດ? ໂຍ່ເຮີ້ຍ ກະເດັນຖືກໜ້າຕາກ້ອງໝົດເລີຍນີ້ແຫຼະ. ຄົນທີ່ເຄີຍເຮັດໃຫ້ເຮັດເນາະພີ່ນ້ອງ ມັນກໍຈະເປັນເນາະ. ມັນບໍ່ຄືນ້ອງໃຈເດ້. ໂອ້ ຍາກຊິຫາຄົນຄືນ້ອງໃຈ ສົມບູນ. ນ້ອງມິມກໍຍັງບໍ່ໄດ້ເປັນ ມີແຕ່ເອື້ອຍໄພລາວເຮັດເດ້ພີ່ນ້ອງ. ຍາກເດ້ ຊິໄດ້ຄົນຄືນ້ອງໃຈນີ້ ກັບນ້ອງສີດາ ເບິດເທົ່ານັ້ນແຫຼະ ເປັນໝົດ. ເສຍດາຍນ້ອງສີດາເດ້ ກຳລັງປັ້ນດັງ ເພາະວ່າ ນັ່ງລົງເລີຍ ຢືນ ຄືຢືນຢູ່ນະ. ແຕ່ອາຫານບ້ານໆເພິ່ນຈະຄືຊິເປັນເນາະ ອາຫານບ້ານເພິ່ນຫັ້ນນະ. ໃສ່ຢູ່ບໍ່ ລອງມື ລອງແຂນ ລອງມື ໃຫ້ບອກເຮັດວຽກໃສ່ ໃສ່ ໃສ່ບໍ່? ໃສ່ແລ້ວເພິ່ນເອີ້ນວ່າຕອດ ຕອດ ຕອດ. ຈັກຕໍ່ບໍ່ ຫຼືແຕນຕອດ? ຕໍ່ແຫຼະ. ໄປທາງປ່າເນາະ. ອູ້ ທາງປ່ານີ້ ໂອ້ ຈັບໝາກເຜັດຄັກເລີຍມືກັນເນາະ. ແນມກ້ອງໜ່ອຍຈ້ານ້ອງຍົນ. ໄມ້ກະຈັງຢູ່ໃນເນາະ ກະຈັງຢູ່ໃນ. ໂອ້ຍ ໝາກເຜັດຜົງກໍ ເຮັດຢູ່ເຮັດກິນສາວບ້ານໆ. ຕຳແຈ່ວ. ຕຳນີ້ບໍ່ໄດ້ໃສ່ເກືອເປັນນົວເລີຍເດີ ຕຳນີ້ ຕຳແບບບັກເຜັດຫຼອດໆເລີຍເດີ. ແລ້ວ ຕຳແຫຼກຄັກເລີຍ. ປຸງໃຫ້ລາວກ່ອນ. ນ້ອງຍວນວ່າຂ້ອຍບໍ່ໄດ້ຄ່ອຍເຮັດກິນນະ. ເຮືອນຄົວເພິ່ນກະນ້ອຍໆ ແຕ່ເຮັດສູງ ຄັນລາວເຮັດຕ່ຳນີ້ພໍດີຂຶ້ນງ່າຍລົງງ່າຍ. ໄປເລີຍ ເຂົາຫຼົ່ນເດີ. ຕະກູ ຕະກູ ຕະກູເອົາ. ຍົນແນມກ້ອງແດ່ ໄຫວບໍ່? ໄຫວ. ຮ້ອນບໍ່? ປ້າ ຮ້ອນບໍ່ຮ້ອນກໍເບິ່ງເຫື່ອກ່ອນ. ນ້ອງຍອນ ໄຫວບໍ່ເຮັດກິນນີ້? ໄຫວ. ເຮັດແຊບໆເດີ. ໂດຍ. ໃສ່ແປ້ງນົວຫຼາຍໆ ແຊບ. ເບິ່ງພີ່ນ້ອງ ມື້ນີ້ຊິໄດ້ກິນແກງໄກ່ບໍ່ ອົບຫຼືແກງນີ້? ອົບບໍ່ແກງນີ້? ຄໍ ຄໍນີ້ຄືໜ້າຈະແມ່ນຂົ້ວແຫຼະພີ່ນ້ອງ ຂົ້ວໄກ່. ບໍ່ມີຜັກໃສ່ບໍ່? ເອົາຜັກນັ້ນແຫຼະມາໃສ່ເນາະ. ນ້ອງຍອນຫັນມາພີ້ນະ ຫັນມາທາງພີ້ນະ. ບໍ່ ໄປຖາງຫຍ້າແຫຼະ ນອນຢູ່ພຸ້ນເລີຍບໍ່ ຫຼືວ່າມາ? ມາ. ຕອນແລງມາ. ເອົາເຂົ້າໄປກິນບໍ່? ຖືໄປຫຼາຍບໍ່ເຂົ້າ? ບໍ່. ບໍ່ໄດ້ຖືເຂົ້າຫຼາຍ. ບໍ່ ນ້ອງຍອນ ອັນ ເອົາຫຍັງໄປກິນ? ເອົາອາຫານຫຍັງໄປກິນຕອນໄປຖາງຫຍ້າລະເວຍນະ? ຈຳອັດ. ກິນແຕ່ຜັກຫັ້ນແຫຼະເນາະ. ໂອ້ ມັນກໍມີແຮງຖາງຫຍ້າຢູ່ບໍ່? ອ້າຍຈ່ອຍຊິບໍ່ໄຫວເດ້ ກິນແຕ່ຜັກເລີຍ. ເລັ່ງໄຟແຮງຂະໜາດເນາະ. ຫິວເຂົ້າແລ້ວບໍ່? ຫິວເຂົ້າແລ້ວບໍ່? ແມ່ດອຍນຳບໍ່? ຕົວອື່ນ. ເພິ່ນຫາກໍກິນເຂົ້ານີ້ແຫຼະວະ. ໂອ້ ທາງມາບ້ານເຈົ້າຍາກອີ່ຫຼີເນາະ ລະໜາເກືອດລຶ. ເກືອດເມຍ. ອ້າຍມານະ ບືນບໍ່ດົງເບະ ຄືເບະໝູເບະທາງໃນ ບືນດົງເບະ. ກາງ. ຮະ? ກາງເບະ. ດຶງຍາວໝູດຢູ່ໃນ ບືນດົງເບະ. ເວົ້າພາສາລາວກໍໄດ້ໜ້ອຍໜຶ່ງພີ່ນ້ອງ ເວົ້າຫຼາຍໆບໍ່ໄດ້ດອກ ລາວກໍຮຽນເວົ້າລາວຫຼາຍໆ. ໄດ້ແລ້ວບາດນີ້ ໃສ່ນ້ຳໄດ້ແລ້ວ. ໃສ່ໜ້ອຍໃສ່ຫຼາຍແລ້ວແຕ່ເຈົ້າ. ສຸກແລ້ວ. ສຸກແລ້ວພີ່ນ້ອງ. ອາຫານນ້ອງຍົນເປັນຄົນເຮັດໄດ໋ນີ້ພີ່ນ້ອງ. ນ້ອງຍົນບອກວ່າຄັ້ງແລກເດ້ນີ້. ແຈ່ວເພິ່ນກະຕຳແລ້ວພີ່ນ້ອງ ແຈ່ວ ຕົ້ມໄກ່. ພໍແລ້ວ ຢ່າຕັກໝົດ. ນ້ຳມັນກະຖອກໃສ່ ນ້ຳມັນເດາະ ອັນນັ້ນເດາະ. ມັນກໍໃສ່. ຫື?